ະບາຍດີເນາະ, ມື້ນີ້ກັບມາພົບກັນອີກເຊັ່ນເຄີຍເນາະ ໃນວິດີໂອຫົວຂໍ້ທີ່ເປັນ Google Doc ເນາະ. ວິດີໂອນີ້ກໍຈະເປັນຕອນທີສາມແລ້ວເນາະ. ໂອເຄ ດຽວເຮົາມາຕໍ່ກັນເລີຍເນາະ. ເຂົ້າໄປທີ່ URL ຄືເກົ່າ, ກົດພິມຄຳວ່າ doc ພາສາ docs ເນາະ. ໂອເຄ Enter. ໂອເຄ ເຫັນບໍ່? ຄັນເຮົາເປີດຂຶ້ນມາປຶບ ລ່າສຸດເນາະ ກໍຄືມັນຈະບອກວ່າ ໄຟລ໌ທີ່ເຮົາໃຊ້ງານລ່າສຸດນີ້. ຫົວຂໍ້ທີ່ເຮົາຈະຮຽນມື້ນີ້ເນາະ ກໍຄືຈະເປັນການ insert ຮູບພາບເຂົ້າມາເນາະ ແລ້ວກໍການຕັ້ງຄ່າໜ້າເຈ້ຍເນາະ. ໂອເຄ ດຽວຂໍສ້າງເອກະສານໃໝ່ກໍແລ້ວກັນເນາະ. ວິທີການສ້າງເອກະສານໃໝ່ກໍຄືເຂົ້າໄປທີ່ File ແລ້ວກໍ New ເນາະ. ເນຍ ເຮົາເລືອກເປັນ New Document ເນາະ, New Document ຕົວນີ້ນີ້ກໍຄືຈະເປັນ Word ນັ້ນແຫຼະ. ຖ້າເລືອກຈາກເທມເພລດກໍໄດ້ເນາະ, ເລືອກຈາກເທມເພລດກໍແລ້ວກັນ. ຄັນເລືອກຈາກເທມເພລດເນາະ ກໍຈະມີຫຼາຍໆຮູບແບບໃຫ້ເຮົາເລືອກບໍ່? ປະມານນີ້ເນາະ. ໂອເຄ ໃນກໍລະນີນີ້ຄືຂ້ອຍຈະເລືອກເປັນ blank ກໍແລ້ວກັນເນາະ. ເລືອກເປັນ blank ກໍຄືເປັນເອກະສານເປົ່າ. ຄືເລືອກຈາກເທມເພລດ ມັນກໍຈະມີໄຟລ໌ຂອງມັນຕິດມານຳເນາະ. ເລືອກເປັນ blank ກໍແລ້ວກັນ. ໂອເຄ ສັງເກດເບິ່ງຢູ່ນີ້ ມັນຈະມີເປັນ resume ເປັນແບບຫຼາຍໆແບບເນາະ. ແລ້ວແຕ່ຜູ້ໃຊ້ງານເນາະ ເລືອກ ຈະເລືອກແບບຟອມ ມັນບໍ່ຄື ອັນນີ້ເປັນ business letter ເນາະ ເປັນຮູບແບບຂອງເຈ້ຍ ເປັນເຈ້ຍ letter. ຄລິກ blank. ເປັນ blank ເນາະ. ໃນກໍລະນີນີ້ກໍຄືເຮົາບໍ່ທັນມີຂໍ້ຄວາມເນາະ. ຄືຂ້ອຍຂີ້ຄ້ານຂຽນຂໍ້ຄວາມ ແລ້ວເຂົ້າໄປ copy ຈາກ Wikipedia ກໍແລ້ວກັນ. ຂໍ້ຄວາມ Google Doc ນີ້ນະ ຄືຂ້ອຍກຽມໄວ້ລະ ອັນນີ້ copy ເອົາງ່າຍໆເລີຍ. ຕົວນີ້ເນາະ. ປິດເອກະສານເກົ່າອອກກ່ອນ. ໂອເຄ ມາລະ copy ມາລະ. ສົມມຸດສ່ວນນີ້ເຮົາບໍ່ຕ້ອງການກໍລົບອອກເລີຍເນາະ. ອາດຈະມາເອົາໃສ່ໃໝ່. ໂອເຄ ດຽວຂໍລົບອອກກ່ອນໜ້ອຍໜຶ່ງເນາະ. Suggest grammar ມັນໃຫ້ spell grammar. ອັນນີ້ບໍ່ເອົາ ລົບອອກ. ຄືບໍ່ໄປ? ໂອເຄ ດຽວກົດ Ctrl Z ກໍແລ້ວກັນເນາະ. ກັບໃໝ່ ເພາະອາດຈະກັບມາຫຼາຍໂພດເນາະ. ໂອເຄ ເຂົ້າໃຈລະ. ກັບແຕ່ສ່ວນນີ້ກ່ອນເນາະ, ກັບສ່ວນ header ກ່ອນ. ກັບສ່ວນເນື້ອຫາມັນ. ຜົມຄລິກເລືອກທັງໝົດ ມັນມາຫຼາຍເກີນໄປ. ໂອເຄ ໄດ້ຂໍ້ຄວາມປະມານນີ້ນະ. ກໍຄື ອັນນີ້ຈິງຢາກໃຫ້ຮູ້ວ່າມັນມີຂໍ້ຄວາມແນວນັ້ນເນາະ ແຕ່ວ່າຂ້ອຍບໍ່ໄດ້ນັ້ນຊື່ໆເນາະ ບໍ່ໄດ້ຂຽນໃໝ່ ບໍ່ໄດ້ກຽມກ່ອນ. ການຈັດໜ້າເຈ້ຍເນາະ ການຈັດໜ້າເຈ້ຍ ສົມມຸດວ່າ ອັນນີ້ນີ້ ການຈັດຫົວຂໍ້ເນາະ ງ່າຍໆເລີຍ ເຮົາຈັບດຶງລາກທີ່ນີ້ເນາະ ມາສັງເກດດຶງລາກ. ຄັນວ່າໂຕນີ້ ມາສັງເກດຈະມີສາມຫຼ່ຽມກັບສີ່ຫຼ່ຽມເນາະ. ໂຕສີ່ຫຼ່ຽມກໍຄືຈະເປັນແຖວທຳອິດເນາະ ເຮົາສາມາດຈັບດຶງໄດ້. ອັນນີ້ຄືຈັດໜ້າເຈ້ຍເນາະ. ຄັນໂຕສາມຫຼ່ຽມນີ້ກໍຄືຈະເປັນທັງໝົດແຖວທັງລຸ່ມເລີຍ ເຫັນບໍ່? ຈະຕູດໄປ. ເຮົາສັງເກດເບິ່ງໄດ້ ອັນຄືຈັດໜ້າເຈ້ຍເນາະ. ທາງຫຼັງຄືກັນ ທາງຫຼັງຈະເປັນສາມຫຼ່ຽມຢ່າງດຽວເນາະ. ນີ້ ຄັນຕູດປຶບມັນກໍເຂົ້າມາຕາມທີ່ກຳນົດເລີຍເນາະ. ອັນນີ້ຄືການຈັດໜ້າເຈ້ຍແບບເທື່ອລະແຖວ ເທື່ອລະກຸ່ມຂໍ້ມູນເນາະ. ດຽວຊິເຮັດເປັນຂໍ້ມູນສອງກຸ່ມກໍແລ້ວກັນ. ເອົາຄ່າ history ມາ history ເປັນຂໍ້ມູນກຸ່ມທີສອງ. ເຫັນບໍ່? History ເປັນຂໍ້ມູນກຸ່ມທີສອງ ປະມານນີ້ເນາະ. ເຮົາຈະຈັດສະເພາະຕົວນີ້ກໍຈັບດຶງເຂົ້າມາເລີຍ. ເຂົ້າມາເບິດເລີຍ. ອັນນີ້ກໍຄືເຮົາດຶງທັງໝົດ. ຄັນສົມມຸດເລືອກສະເພາະແຕ່ຕົວສີ່ຫຼ່ຽມ ມັນກໍຈະມາສະເພາະສີ່ຫຼ່ຽມ. ຕົວນີ້ທີ່ເປັນຫົວຂໍ້. ອັນນີ້ຄືເປັນການຈັດໜ້າເຈ້ຍເນາະ. ມາເບິ່ງການຈັດໜ້າເຈ້ຍແບບ ຄືບາງຄົນຄິດໃສ່ແລ້ວເນາະ ກັງວົນວ່າ ເອົ້າ ເຮົາຈະຕັ້ງຄ່າໜ້າເຈ້ຍຈັ່ງໃດວ່າແບບໃຫ້ມັນເປັນເຈ້ຍ A4 ບໍ່ ເຈ້ຍຫຍັງທີ່ເຮົາກຳນົດຢູ່ໃນເອກະສານກ່ອນເນາະ ຄືເຮົາເຄີຍໃສ່ Microsoft Word ເນາະ. ຢູ່ໃນ Google Doc ນີ້ກໍມີຄືກັນເນາະ. ເຮົາເຂົ້າໄປທີ່ File ແລ້ວເລື່ອນລົງມາທີ່ ຊອກຫາຄຳວ່າ Setup Page ເນາະ Page Setup ນີ້. Text Setup ກໍຄືຕົວນີ້ກໍເຮົາປ່ຽນໃຈເປັນ Letter ເນາະ ເຮົາກໍສາມາດປ່ຽນໃຈ A4 ໄດ້ A4 A4 ນີ້ A4 ຢູ່ນີ້ເນາະ ເນາະ ປ່ຽນໃຈ A4 ເຮົາກໍສາມາດຕັ້ງປ່ຽນໃຈເປັນລວງຕັ້ງ ລວງນອນໄດ້ເນາະ ອັນນີ້ລວງຕັ້ງ ລວງນອນ ເຈຍ A4 ເນາະ ເຮົາສາມາດໃສ່ສີໜ້າເຈຍໄດ້ເນາະ ໂດຍປົກກະຕິ default ຈະເປັນສີຂາວເນາະ. ອັນນີ້ກໍຄືການຕັ້ງຄ່າໜ້າເຈຍເນາະ ສົມມຸດວ່າຫ່າງຈາກຂອບເທິງເທົ່າໃດ ກໍຄືໂດຍທົ່ວໄປຈະເປັນນິ້ວເນາະ ຢູ່ນີ້ເນາະ ເຮົາປ່ຽນໄດ້ບໍ່? ປ່ຽນຫົວໜ່ວຍ ແລ້ວເຂົາຈະເບິ່ງເປັນຫົວໜ່ວຍ ປ່ຽນນີ້ຊັ້ນເນາະ. ເຮົາສາມາດປ່ຽນແລ້ວເຊັດເປັນ default ໄດ້ເນາະ ຄືຕົວນີ້ເປັນ inches inches ນີ້ເປັນນິ້ວເນາະ ຄືເຮົາຮູ້ຈັກແຫຼະ ຄັນ 1 ນິ້ວເທົ່າກັບເທົ່າໃດ? 2.54 ຊັງຕີແມັດເນາະ. ໂອເຄ ອັນນີ້ຄືເປັນການຕັ້ງຄ່າໜ້າເຈຍ ເມື່ອກີ້ນີ້ເລືອກເປັນລວງນອນເນາະ ມັນກໍເລີຍກວ້າງມາໜ້ອຍໜຶ່ງ ປ່ຽນກັບເປັນລວງຕັ້ງຄືເກົ່າກໍແລ້ວກັນ. Text Setup ເນາະ Portrait Landscape ປະມານນີ້ເນາະ. ອັນນີ້ຄືການຕັ້ງຄ່າໜ້າເຈຍ. ຖ້າສົມມຸດວ່າຕ້ອງການໃສ່ຮູບພາບເດ້ ຕ້ອງການຮູບພາບ ໃສ່ຮູບພາບຊ້ອນຢູ່ນີ້ເນາະ ຂັ້ນລະຫວ່າງຂອງຕົວເທິງກັບຕົວລຸ່ມນີ້ ເຮົາກໍໃສ່ໄດ້ເນາະ. ໃສ່ຮູບພາບເຂົ້າໄປທີ່ Insert ແລ້ວກໍ Insert Image ເນາະ. Insert Image ໃນທີ່ນີ້ມັນຈະມີຢູ່ຈາກຫຼາຍໆທາງເນາະ. ອັນທີໜຶ່ງຄືຈາກຄອມພິວເຕີຂອງເຮົາ ຈາກຄອມພິວເຕີຄືເຮົາອັບໂຫຼດຂຶ້ນມາເລີຍເນາະ. ອັນທີສອງຈາກ Drive ເນາະ ຈາກ Drive ທີ່ເປັນ Google Drive ຂອງເຮົານັ້ນແຫຼະ. ອັນທີສາມກໍຄືຈາກ Google Photo ຂອງເຮົາເນາະ. ອັນທີສີ່ກໍຄືຈາກ URL ເຮົາມີລິງ URL ຈາກເວັບໄຊຫຍັງຕ່າງໆ ເອົາມາໃສ່ເລີຍ. ແລະ ອັນສຸດທ້າຍເນາະ ຈະເປັນຈາກກ້ອງຂອງຄອມພິວເຕີເນາະ. ດຽວຂ້ອຍຈະເລືອກຮູບແບບທີສອງກໍແລ້ວກັນເນາະ. ຕົວຢ່າງ ເສີດຮູບຫຍັງ ຄືເຮົາຄລິກແລ້ວປຶບ ມັນຈະຂຶ້ນມາຂ້າງໆເນາະ ເຮົາເລືອກເລີຍ ງ່າຍໆ. ຕົວຢ່າງຂຽນຄຳວ່າ dogs ໝາເນາະ ປະມານນີ້ dog G Enter ເລີຍ. ເຫັນບໍ່ ມັນຈະມີຫຼາຍໆຮູບແບບໃຫ້ເຮົາເລືອກ ຄືເຮົາຕ້ອງການໃສ່ຮູບໝາປະມານນີ້ເນາະ ນີ້ກໍມີເລືອກເລີຍ. ຕົວຢ່າງ ເອົາຕົວນີ້ Insert ເລີຍ ປັບ ແລ້ວມັນກໍມາເນາະ. ລໍຖ້າການ Insert ແປັບໜຶ່ງ. ໂອເຄ ມາລະເນາະ. ຄັນເຮົາຕ້ອງການຈັດການກ່ຽວກັບຂະໜາດຂອງຮູບເນາະ ເຮົາກໍສາມາດຈັດການໄດ້ ຈັບຫຼາກມຸມສົນນີ້ເນາະ ຈັບດຶງເຂົ້າໄປນີ້ເລີຍກໍໄດ້ເນາະ ເຫັນບໍ່ ມັນຈະໜ້ອຍເຂົ້າ. ແຕ່ວ່າແນະນຳດີທີ່ສຸດກໍຄືດຶງສະເພາະສົນມັນນີ້ເນາະ ດຶງຢູ່ບ່ອນສົນສີ່ຫຼ່ຽມນີ້ຈັດການໄດ້ງ່າຍເລີຍ. ແລ້ວຖ້າສົມມຸດເຮົາຕ້ອງການຍ້າຍຮູບເດ ເຮົາເຮັດຈັ່ງໃດ? ຍ້າຍຮູບຢູ່ນີ້ເນາະ ເຫັນບໍ່ ມັນຈະມີຈັດການຢູ່ນີ້ ຫຼືວ່າມັນມີ ເບິ່ງ option image option ເນາະ ນີ້ image option ນີ້ຄລິກເລືອກເນາະ ເລືອກໂຕ wrap text ກໍໄດ້ເນາະ ຄລິກເລືອກຮູບປຶບ ສາມາດຈັດການໄດ້ ຫຼືວ່າ break text ຈັບຍ້າຍໄດ້ເນາະ ເຫັນບໍ່ ໃສ່ break text ກໍຈັບຍ້າຍໄດ້ຕາມທີ່ເຮົາຕ້ອງການ ຄືກັບມາໃສ່ຢູ່ໃນ Word ນັ້ນແຫຼະເນາະ. ມັນອາດຈະບໍ່ຄຸ້ນຕາ ກໍພະຍາຍາມໃສ່ ລຶງເຄື່ອງມືເອງເນາະ ນີ້ ຈັບຍ້າຍໄດ້ຕາມທີ່ເຮົາຕ້ອງການເລີຍ. ແລ້ວ image option ມັນຈະຊິມີເນາະ ຄືປັບຄວາມເຂັ້ມຂອງຮູບພາບເນາະ ຕ່າງຈາກ Word ເນາະ ຄື Word ມັນຈະບໍ່ມີປັບໂຕຄວາມເຂັ້ມຂອງຮູບພາບເນາະ ມາສັງເກດເນາະ. ອັນນີ້ກໍຄືປັບໃຫ້ມັນຈາງລົງ ສີມັນຈາງລົງໄດ້ເນາະ. ອັນນີ້ເພີ່ມຄວາມສະຫວ່າງ ຢູ່ໃນ Word ກໍມີຄືກັນເນາະ ນີ້ ເພີ່ມຄວາມສະຫວ່າງ ເພີ່ມຄວາມເຂັ້ມ ເຫັນບໍ່? ຕົວນີ້ນີ້ແນະນຳກໍຄືບໍ່ໃຫ້ປັບແລ້ວເນາະ ມັນຮູບພາບປົກກະຕິມັນກໍງາມຢູ່ແລ້ວເນາະ. ໂອເຄ ອັນນີ້ຄືເປັນການຮູບພາບເຂົ້າ ກະມີຫຼາຍໆແບບເນາະ ແລ້ວກໍລອງປັບລອງໃຊ້ງານລອງເບິ່ງ. ຖ້າຫາກວ່າຕົວໃດບໍ່ເຂົ້າໃຈກໍຄອມເມັນຖາມໄດ້ເນາະ ດຽວຊິແນະນຳເທື່ອລະວິດີໂອ ວິດີໂອໄປເລີຍ. ອັນນີ້ກໍຄືເປັນການ insert ຮູບພາບຈາກການ search ເນາະ ຫຼືແບບທີສອງເນາະ insert ຮູບພາບຈາກແບບທີສອງ ເຂົ້າໄປທີ່ insert ຄືເກົ່າເນາະ. ນີ້ ມັນຊິມີຈາກ ອັນນີ້ຊິເອົາເປັນ photo ເນາະ ຕົວຢ່າງ Google Photo ຂອງຂ້ອຍ ມັນຊິມີ photo ຂອງເຮົາເນາະ ທີ່ວ່າຢູ່ໃນ Google Photo ມັນຊິມີອັລບັມ ອັລບັມທີ່ເຮົາເລືອກຢູ່ເນາະ ມັນກໍຊິມີ Google Photo ເລື່ອນລົງມາຊິມີຮູບເຮົາຫຼາຍໆເນາະ. ຕົວຢ່າງເອົາຮູບນີ້ກໍແລ້ວກັນ insert ປຶບ ມາເລີຍເນາະ. ໂອເຄ ໂອ້ ຮູບໃຫຍ່ເລີຍ. ອັນນີ້ກໍປັບຂະໜາດມັນນ້ອຍໆກໍໄດ້ເນາະ. ແລ້ວເລືອກເປັນ break text ກໍແລ້ວກັນ ເພື່ອຊິໄດ້ຈັບງ່າຍໆເນາະ. ຈັບໄວ້ກັບຮູບໝານີ້ ຮົາກໍສາມາດຕົກແຕ່ງໄດ້ເນາະ ສະດວກສະບາຍ. ກໍລອງປະຍຸກລອງໃຊ້ງານລອງເບິ່ງເນາະ. ສຳລັບຫົວຂໍ້ທີ່ເຮົາຮຽນມື້ນີ້ກໍຈະມີສອງຫົວຂໍ້ນີ້ເນາະ ກໍຄືຮຽນໄປທີລະຢ່າງ ໄປທີລະຢ່າງໄປ. ທວນຄືນເນາະ ການຕັ້ງຄ່າໜ້າເຈ້ຍ ຕັ້ງຄ່າໜ້າເຈ້ຍເຂົ້າໄປທີ່ໄຟລ໌ເນາະ ແລ້ວກໍເພຈເຊັດອັບ ເພຈເຊັດອັບນີ້ ເຮົາກໍເລືອກປະເພດໜ້າເຈ້ຍຂອງເຮົາໄດ້ເນາະ ບໍ່ວ່າຈະເປັນ A3 A4 ຫຍັງວ່າກັນໄປເນາະ. ແລ້ວອັນນີ້ກໍຈະເປັນ ເອີ້ນວ່າກຳນົດໜ້າເຈ້ຍເນາະ ກຳນົດວ່າຫ່າງຂອບຊ້າຍ ຂອບເທິງ ຂອບລຸ່ມ ຈັກຊັງຕີແມັດເນາະ ຈັກເຊັນເນາະ ວ່າກັນໄປ. ແລ້ວອັນນີ້ກໍຈະເປັນໃສ່ສີໜ້າເຈ້ຍເນາະ ໃສ່ສີຂາວ ກໍປະມານນີ້. ແລ້ວອັນທີສອງທີ່ເຮົາຮຽນມື້ນີ້ກໍຄືຈະເປັນນຳຮູບພາບເຂົ້າມາເນາະ ນຳຮູບພາບເຂົ້າມາຢູ່ນີ້ເນາະ ຢູ່ໃນສ່ວນຂອງອິນເສີດ ອິນເສີດ ແລ້ວກໍເລືອກອິມເມຈເນາະ ກໍຈະມີຫຼາຍໆຊ່ອງທາງໃຫ້ເຮົາເລືອກໃຊ້ເນາະ. ຫົວຂໍ້ມື້ນີ້ກໍມີປະມານນີ້ເນາະ ກໍຂໍຂອບໃຈເນາະ ທີ່ວ່າເບິ່ງວິດີໂອຈົນຈົບເນາະ ກໍຊິພະຍາຍາມເຮັດເປັນວິດີໂອອັບໃຫ້ເທື່ອລະໜ້ອຍເທື່ອລະໜ້ອຍເນາະ. ຖ້າຫາກໃຜມີສົນໃຈຢາກຮຽນເນາະ ກໍສາມາດມາຕິດຕໍ່ພົວພັນລົງທະບຽນທາງສູນລາວໄອທີເຮົາໄດ້ເນາະ. ຂອບໃຈສຳລັບຕິດຕາມວິດີໂອຈົນຈົບ.